ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ EP ທີ 5 ເນາະ. EP ນີ້ ພວກເຮົາຊິມາຊອກຫາການຄິດໄລ່ lag time ນຳກັນເນາະ. ຄື EP ທີ່ແລ້ວນີ້ແມ່ນເຮົາເວົ້າເລື່ອງການຊອກຫາ curve number ເນາະ ຂອງ sub basin ທັງສາມ sub basin ແລ້ວພວກເຮົາກໍໄດ້ມາແລ້ວເນາະ. ບັດນີ້ເຮົາຊິມາຊອກຫາ lag time ເນາະ ເພື່ອຊິເອົາຄ່າພວກນີ້ນີ້ນະ ໄປເຂົ້າໃນແບບຈຳລອງເນາະ. ສະນັ້ນເຮົາມາເບິ່ງຄືນອີກໜ້ອຍໜຶ່ງວ່າ lag time ມັນແມ່ນແນວໃດເນາະ. Lag time ຫຼືວ່າ time of concentration ເນາະ ຄືຖ້າເຮົາເຫັນເສັ້ນຕົວນີ້ເນາະ ເສັ້ນຕົວນີ້ເປັນເສັ້ນໂຄ້ງລົງມາແນວນີ້ເນາະ. ອັນນີ້ເຮົາຮ້ອງວ່າເສັ້ນການໄຫຼຂອງນ້ຳເນາະ ຫຼືວ່າ run off. ສົມມຸດວ່າຝົນຕົກລົງມານີ້ ມັນເລີ່ມຕົກເນາະ ຕົກ ມັນກໍຄ່ອຍໄຫຼໄປຈົນຖ້າຝົນຕົກຮອດສູງສຸດ ແລ້ວມັນຈະຄ່ອຍໄຫຼລົງຈັ່ງຊີ້ເນາະ. ອັນນີ້ຄືເສັ້ນການໄຫຼຂອງນ້ຳ. ອັນນີ້ຢູ່ໃນຊ່ວງນີ້ ເຂົາຮ້ອງວ່າ time of concentration ເນາະ. ນີ້ ຕົວ TC ນີ້ ເຂົາເຈົ້າຊິໄລ່ເປັນຊົ່ວໂມງເນາະ. ແລ້ວສິ່ງທີ່ເຮົາຢາກໄດ້ກໍຄືຕົວນີ້ ຕົວ L ຢູ່ເທິງນີ້ເນາະ ນັບຕັ້ງແຕ່ເລີ່ມຕົກຈົນໄປຫາຝົນຕົກສູງສຸດເນາະ ຢູ່ໃນຊ່ວງລະຫວ່າງນີ້ເນາະ. ເຮົາຢາກໄດ້ຕົວນີ້ເພື່ອເອົາໄປເຂົ້າໃນແບບຈຳລອງເນາະ. ບັດນີ້ ສູດຕ່າງໆເນາະ ອັນນີ້ຄືສູດຕ່າງໆທີ່ເຮົາຊິໃຊ້ໃນການຄິດໄລ່ຊອກຫາ lag time. ກ່ອນຈະມາຄິດໄລ່ຊອກຫາ lag time ໄດ້ ເຮົາຕ້ອງຄິດໄລ່ຫາ TC ກ່ອນເນາະ time of concentration ຕົວນີ້ກ່ອນເນາະ. ເຊິ່ງວ່າສູດມັນຈະເປັນຕົວນີ້ເນາະ ກໍຄື L ກຳລັງ 0.8 ເນາະ ແລ້ວກະ S ບວກ 1 ກຳລັງ 0.7 ຫານໃຫ້ 1140 Y ແລ້ວກະກຳລັງ 0.5. ເຮົາຕ້ອງຊອກຫາ TC ກ່ອນເນາະ. TC time of concentration ໄລ່ເປັນຊົ່ວໂມງເນາະ. ແລ້ວມາຕົວ L ຕົວ L ຕົວນີ້ແມ່ນ flow length ເນາະ ຄວາມຍາວຂອງການໄຫຼເນາະ. ແລ້ວກະຕົວ Y ຕົວ Y ຕົວນີ້ແມ່ນເວົ້າເລື່ອງຄວາມຄ່ອຍຊັນຂອງອ່າງຮັບນ້ຳນະ. ແລ້ວກະຕົວ S ນະ ຕົວ S ຕົວນີ້ ຕົວ S ຕົວນີ້ເນາະ ເຮົາຕ້ອງໄດ້ໄປຊອກຕ່າງຫາກເນາະ ເຮົາຕ້ອງໄດ້ມາຊອກຕ່າງຫາກ. ກໍຄືສູດຂອງມັນ ມັນຈະ S ເທົ່າກັບ 1000 ສ່ວນໃຫ້ curve number ລົບໃຫ້ 10 ເນາະ. ສູດພວກນີ້ແມ່ນທາງກະຊວງກະສິກຳຂອງສະຫະລັດ ເຂົາເຈົ້າໄດ້ທົດລອງ ແລ້ວກະຄິດຄົ້ນ ແລ້ວກະຂຽນເປັນທິດສະດີໄວ້ເນາະ. ກຳລັງ 0.8 ກຳລັງ 0.7 ກຳລັງ 0.5 ເນາະ 1140 ນີ້ຕ່າງໆ ເຂົາເຈົ້າໄດ້ຄິດໄລ່ໄວ້ ແລະ ຂຽນເປັນທິດສະດີໄວ້. ຫຼັງຈາກເຮົາໄດ້ TC ແລ້ວ ເຮົາຈຶ່ງມາເອົາ TC ນີ້ນະ ມາຄູນໃຫ້ 0.6 0.6 ຫຼື 60 ເປີເຊັນ. ບາດນີ້ ນີ້ ຄັນຖ້າເຮົາແປງສູດຕົວເທິງໃຫ້ເປັນສູດເພື່ອຊິເອົາເຂົ້າໄປໃນ Excel ມັນຈະເປັນລັກສະນະຈັ່ງຊີ້ນະ ຄຳສັ່ງຫຍັງຕ່າງໆ ກຳລັງ ເຮົາຈະໃສ່ຕົວນີ້ ແລ້ວກໍຕົວນີ້. ຢູ່ໃນທິດສະດີເຂົາເຈົ້າເວົ້າວ່າ ຕົວເລກ 1140 ຫຼືວ່າ 1990 ກໍໄດ້ເນາະ ເພາະວ່າຕົວເລກຕົວນີ້ ເປັນຕົວເລກທີ່ແທນໃຫ້ລັກສະນະຂອງອ່າງຮັບນ້ຳ ວ່າອ່າງຮັບນ້ຳເຮົາເປັນລັກສະນະໃດ ເປັນດິນກະສິກຳເນາະ ຫຼືວ່າເປັນປ່າໄມ້ ຫຼືວ່າເປັນຕົວເມືອງເນາະ. ຄືຄັນຖ້າພວກເຮົາ ພື້ນທີ່ການສຶກສາຂອງພວກເຮົານີ້ຄືອ່າງນ້ຳຊັນເນາະ ຫຼືວ່າເມືອງປາກຊັນນີ້ ອາດຈະເປັນພື້ນທີ່ກະສິກຳແດ່ເນາະ. ສະນັ້ນກະສິກຳນີ້ເຮົາຊິໃສ່ 1900 ເນາະ. ຕົວເລກພວກນີ້ໄດ້ມາຈາກໃສເນາະ? ໄດ້ມາຈາກການຄິດໄລ່ຂອງກະຊວງກະສິກຳຂອງສະຫະລັດ ເຂົາເຈົ້າຄິດໄລ່ໄວ້ແລ້ວ. ເຮົາກັບໄປເບິ່ງຂອງເຂົາເຈົ້າກໍໄດ້ເນາະ. ແຕ່ວ່າເຮົາໄປເບິ່ງໂຕທິດສະດີຂອງເຂົາເຈົ້ານີ້ເນາະ P ພິມຄຳວ່າ TR55 ເຂົ້າໄປນີ້ ມັນຈະຂຶ້ນ ມັນຈະອອກມາໃຫ້ ແລ້ວເຮົາກໍໄປອ່ານເອົາ. ມາບັດນີ້ເຮົາເອົາມາເຂົ້າຢູ່ໃນ Excel ເນາະ. ທຳອິດເຮົາມາເບິ່ງຕາຕະລາງຕົວນີ້ກ່ອນ. ອັນນີ້ S1 S2 S3 ໝາຍຄວາມວ່າ sub basin 1 sub basin 2 sub basin 3 ເນາະ. ບັດນີ້ ອັນນີ້ຄື curve number. Curve number ແມ່ນເຮົາໄດ້ຈາກ EP ທີ່ແລ້ວ EP ທີ 4 ເນາະ. ເຮົາຄິດໄລ່ຊອກຫາ curve number ຂອງແຕ່ລະ sub basin ແລ້ວ. ບັດນີ້ slope slope ຕົວນີ້ໄດ້ມາຈາກໃສເນາະ? Slope ຕົວນີ້ເຮົາມາເບິ່ງຢູ່ນີ້ເນາະ ເຂົ້າມາ parameter ແລ້ວກະເຂົ້າມາ characteristic ແລ້ວກະມາ sub basin. ແລ້ວເຮົາກໍຈະມາເຫັນ sub basin 1 sub basin 2 sub basin 3 ເນາະ. ອັນນ່າ slope ຈະແມ່ນຕົວນີ້ basin slope ເນາະ 0.4 0.5 0.10 ເນາະ. ເຮົາກໍເອົາມາເຂົ້າຢູ່ໃນນີ້ເນາະ 0.4 ຕົວທີໜຶ່ງ 0.4 ຕົວນີ້ 0.5 ຕົວນີ້ 0.10 ເນາະ. ເບິ່ງຄືນກ່ອນ ແມ່ນບໍ່? Slope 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 ເອົາ 0.04 0.05 ຕົວນີ້ 0.04 0.05 ນະ. ບັດນີ້ເຮົາກໍໄດ້ slope ມາແລ້ວນະ curve number ເຮົາກໍໄດ້ມາແລ້ວ. ບັດນີ້ flow length flow length ແມ່ນຕົວໃດນະ? ຄວາມຍາວຂອງການໄຫຼ ຕົວນີ້ນະ ເປັນກິໂລແມັດເນາະ sub basin 1 sub basin 2 sub basin 3 ເປັນກິໂລແມັດ ເຮົາກໍເອົາມາໃສ່ໃນນີ້. ສະນັ້ນ ສູດມັນບອກວ່າຕົວ L ນີ້ flow length ຕ້ອງເປັນຟຸດເນາະ ເປັນຟຸດ ຫຼື ເປັນຟິດນີ້ແຫຼະເນາະ. ສະນັ້ນ ເຮົາຕ້ອງໄດ້ມາ convert ຈາກກິໂລແມັດໄປເປັນຟຸດກ່ອນເນາະ. ອັນນີ້ຄືຂ້າພະເຈົ້າໄດ້ convert ແລ້ວເນາະ ຮຽບຮ້ອຍແລ້ວເນາະ ຈະເທົ່າກັບຕົວນີ້. ສະນັ້ນເນາະ ເຮົາຕ້ອງມາຊອກຫາຕົວ S ນີ້ກ່ອນເນາະ ຕົວ S ຕົວນີ້ ກະໃສ່ຕາມສູດເລີຍເນາະ S ກະເທົ່າກັບ 1000 ຫານໃຫ້ curve number ແລ້ວກະລົບໃຫ້ 10 ເນາະ ແລ້ວມັນກະຈະອອກມາຕາມນີ້. ບັດນີ້ເຮົາໄດ້ S ແລ້ວເນາະ ໄດ້ S ແລ້ວກະຖືວ່າຄົບເນາະ. ບັດນີ້ TC TC ກະໃສ່ສູດນີ້ ໃສ່ສູດນີ້ ແລ້ວຫຼັງຈາກນັ້ນກໍຈະໄດ້ອອກມາແນວນີ້ເນາະ. ບັດນີ້ເຮົາໄດ້ TC ແລ້ວ ເຮົາໄດ້ TC ແລ້ວ ບັດນີ້ເຮົາຊອກຫາ lag lag ເຮົາກໍເອົາ 0.6 ນີ້ມາຄູນໃຫ້ TC ກໍ 0.6 ຄູນໃຫ້ TC ນີ້ ກໍຈະໄດ້ຕົວນີ້ເນາະ. ອັນນີ້ຄື lag time ເນາະ. ຂັ້ນຕອນຕໍ່ໄປເຮົາຊິເອົາ curve number ນີ້ເນາະ ກັບ lag time ນີ້ໄປຕື່ມໃນແບບຈຳລອງເນາະ ເປັນ EP ທີ 6 ເນາະ ໃນການ set up ແບບຈຳລອງເນາະ. ສຳລັບການຊອກຫາ lag time ກໍຈະມີແຕ່ສ່ຳນີ້. ເຈີກັນ EP ທີ 6 ເດີ.